ງນີ້ປານີ້ ປາຫຍັງ? ປາສາຍພັນໃໝ່ເດ້ນີ້. ໂອ້ຍ ຫຼາຍແຕ່ປານ້ອຍ ນ້ອຍເນາະ. ໂອ້ຍ ຫຼາຍແຕ່ປານ້ອຍ. ວ້າວ ທັກທາຍສະບາຍດີພີ່ນ້ອງ. ເອົາ ສຳລັບຄລິບນີ້ກະລົງນ້ຳຄືເກົ່າພີ່ນ້ອງເອີຍ ຮ້ອນຫຼາຍ. ລົງມາຫາຢູ່ຫາກິນຕາມລຳນ້ຳເຊແຫ່ງນີ້ແຫຼະ. ເບິ່ງເດີບັນຍາກາດ ໂອ້ ບັນຍາກາດສຸດຍອດຫຼາຍນະ. ຈັ່ງໃດກະຕິດຕາມໄປເບິ່ງນຳກັນນະພີ່ນ້ອງນະ. ແມ່ນຊິໝານຫຼືບໍ່ນະ ການລົງນ້ຳເຊມື້ນີ້. ມາຂີ່ເຮືອລົງລຸ່ມໄປເລີຍ. ກໍຄືເຮົາຊິລົງໄປຕຶກຢູ່ແກ້ງກ່ອນນະພີ່ນ້ອງ. ຖ້າວ່າໄດ້ກໍບໍ່ໄດ້ມ້າງປົກນະພີ່ນ້ອງ, ຖ້າວ່າບໍ່ໄດ້ແມ່ນຂຶ້ນໄປມ້າງປົກຕໍ່ນະພີ່ນ້ອງນະ, ເພື່ອຊິເອົາປາເອົາເມືອເຮືອນນະພີ່ນ້ອງນະ. ຕອນນີ້ລົງມາຮອດແກ້ງແລ້ວພີ່ນ້ອງ, ກຽມທີ່ຈະຕຶກແຫນະພີ່ນ້ອງນະ, ວ່າຊິໝານຫຼືບໍ່. ໃຫຍ່ບໍ່? ໂອ້ໂຫ. ມາໃກ້ໆ ນີ້ ມີປາ ສະດາປາຫຍັງນີ້ຫັ້ນບໍ່? ນັ້ນເດ ປານີ້ມັນເປັນຈັ່ງໃດ ຫຼາຍໆ. ມາໆ ເບິ່ງນີ້ປາ ປາຫຍັງນີ້? ປາສາຍພັນໃໝ່ເດ້ນີ້ ສີສັນ ມັນມາໃໝ່ເດ້ນີ້. ປ່ອຍບໍ່? ປ່ອຍເນາະ. ເອົານະ ໄດ້ຢູ່ນະ ຂ້ອຍຢາກລ້ຽງມັນ. ລ້ຽງ ນີ້ ເອົາປາສ້ອຍນີ້. ບໍ່ແຫຼະ. ຍັງບໍ່? ຍັງ. ພໍດີບໍ່? ໃຫ້ປາສ້ອຍ. ມັນຕາຍແລ້ວບໍ່ ປາສ້ອຍ. ອ້າວ. ກໍຄືເຮົາໄດ້ຕຶກແຫເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ, ແຕ່ວ່າບໍ່ໄດ້ປາເດີພີ່ນ້ອງນະ, ໄດ້ແຕ່ສອງສາມໂຕ. ຕອນນີ້ກໍເລີຍຂຶ້ນໄປຕໍ່ ຂຶ້ນເມືອເຮືອນນະພີ່ນ້ອງ, ຂຶ້ນໄປມ້າງປົກເລີຍນະ. ຖ້າວ່າໄດ້ປາຈາກການມ້າງປົກກໍຊິເອົາເມືອເຮືອນເລີຍ, ຖ້າບໍ່ໄດ້ກໍຖືວ່າບໍ່ໝານມື້ນີ້ ຈົບກັນ. ລໍລຸ້ນເອົາປາຈາກການມ້າງປົກພີ່ນ້ອງ. ແຖວລາເຊ ບລູເບີຣີ ເມັກຊິໂກ. ຕອນນີ້ເຮົາໄດ້ມ້າງປົກແລ້ວພີ່ນ້ອງ, ບ່າວແນມໄດ້ມ້າງປົກແລ້ວເດີພີ່ນ້ອງເດີ. ມາລຸ້ນນຳກັນວ່າຊິໝານປາຫຼືບໍ່ ປົກໂຕນີ້ນະ, ປົກດຽວນີ້ແຫຼະ ເພາະວ່າໃກ້ຊິຄ່ຳມືດແລ້ວພີ່ນ້ອງເອີຍ, ຊິກັບບ້ານແລ້ວ. ຍັງປົກດຽວນີ້ແຫຼະ ລອງເບິ່ງ ລຸ້ນນຳກັນ. ສ່ວນຫຼາຍຈະມີແຕ່ປານ້ອຍນະພີ່ນ້ອງນະ, ເຂົ້າປົກບໍ່ມີປາໃຫຍ່. ນ້ຳເຊນີ້ຫາຍາກນະດຽວນີ້ປາ. ໂອ້ຍ ຫຼາຍແຕ່ປານ້ອຍ ນ້ອຍເນາະ. ໂອ້ຍ ຫຼາຍແຕ່ປານ້ອຍ. ນີ້ປາຕອງ. ມັນເຍອະມາກເລີຍນະ ມັນເຍອະເກີນແລ້ວ ຕາຍແລ້ວ ປານ້ອຍອະ. ເດີ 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 ພໍ່ອາ ໄປຖ່າຍເບິ່ງ ຖ່າຍເລີຍ. ນີ້ປາຢູ່ນີ້ຕົວໜຶ່ງ ໂອ້ຍ ປາຢູ່ນີ້ຕົວໜຶ່ງ ຕົວໜຶ່ງ. ນີ້ໄໝ? ປາມາຢູ່ນີ້ ນີ້ທີມງານ ຂໍ້ດີຂອງການຖືແຫຕາມໄມ້ຖູນະພີ່ນ້ອງ ກໍຄືເຮົາຈະໄດ້ເບິດ ມັນລ້າງທັງເຜົ່າພັນຂອງປາເລີຍນະພີ່ນ້ອງ. ແຫຕາມໄມ້ຖູ ຈັດການໄດ້ທັງກຸ້ງ ທັງປາຕອງ. ພໍໄດ້ໄດ້ຢູ່ເດ້ພີ່ນ້ອງ ປົກດຽວ ແຫຕາມໄມ້ຖູ ແຫຕາມໄມ້ຖູຂອງແນມເດ້ນະ ສານມາ ໃຊ້ເວລາຫຼາຍວັນເຕີບ ສານແຫຕາໄມ້ຖູດຽວນີ້ ຕັດເລັບ ຮະ ໄດ້ຄ່ຳຍາມແລງພີ່ນ້ອງ ຕາເວັນໃກ້ຊິລັບຟ້າແລ້ວນະ ນີ້ຊິກັບບ້ານເລີຍ. ສຳລັບ EP ນີ້ໝົດພຽງເທົ່ານີ້ ພໍ້ກັນໃໝ່ EP ຕໍ່ໄປເນາະ.